ຄືໝູ່ບ້ານບາຈູເຈິນເນາະ ຊົນເຜົ່າຕາໂອ້ຍ. ເຮົາກຳລັງເວົ້າພາສາເຂົາຢູ່ວ່າ ລົກມັນເປັນທີ່ຮຽບຮ້ອຍ ເຂົາເຈົ້າຊິຕອກບັນໄດໃນນີ້ນະ. ໂອ້ ນີ້ຄື ມາຕະເລີມາ ບຶດເຈີ ພັກຜ່ອນເລີ. ເອົາ ສະບາຍດີທຸກຄົນ ສະບາຍດີ FC. ມື້ນີ້ຄົມຢູ່ທີ່ຊົນນະບົດເມືອງຕາໂອ້ຍເນາະ. ສ່ວນຫຼາຍເຮົາເຫັນຊົນນະບົດຢູ່ເມືອງສະໝວຍ ແຂວງສາລະວັນເນາະ, ແຕ່ວ່າມື້ນີ້ເຮົາປ່ຽນບັນຍາກາດເນາະ, ປ່ຽນບັນຍາກາດຢູ່ເມືອງສະໝວຍກະເບິ່ງຫຼາຍແລ້ວ, ບັດນີ້ມາເບິ່ງບັນຍາກາດຢູ່ເມືອງຕາໂອ້ຍ ເຂດຊົນນະບົດ. ໂອ້ ມາຕະເລີຍະ ແຫ່ງປົວ ມົວປົວ ມົວປົວ. ອີໝໍ ເລະ ປົວແຣ ປົວປີໃດເລະ ເລະ ອໍ ປີໃດ ເອົາມາຍາຕະຕະນາ ອໍ ເລີ ຊວນປ້ອງເລີ. ເຮົາຖາມວ່າ ມື້ນີ້ເປັນຈັ່ງໃດ ບໍ່ໄດ້ໄປໄຮ່ບໍ່? ເຂົາວ່າບໍ່ໄດ້ໄປ. ເອວ່າ ສະບາຍດີ. ໂອ້ ບໍ່ໄດ້ໄປສວນບໍ່ມື້ນີ້ນະ? ພັກຜ່ອນ. ໂອ້ ໂລຫຼາຍປານໃດປີນີ້ມັນຢູ່ນີ້ນະ? ຫຼາຍກະຢາ ຈະໂດຍຕຸກີເອີຍ ເນາະ. ເພິ່ນວ່າເຮັດມັນກໍບໍ່ຫຼາຍປີນີ້ ເພາະວ່າບັນຍາກາດມັນ ເມືອງຕາໂອ້ຍ ຕິດກັບເມືອງສະໝວຍ ເມືອງສະໝວຍນີ້ໜາວ ໜາວເລີຍ ຝົນຕົກ ບາງມື້ກໍຝົນຕົກ. ຕົກເດ້ ແຖວສະໝວຍ ນີ້ແມ່ເສື້ອກັນຝົນເນາະ. ຕອນນີ້ກໍຕົກເນາະ ຢູ່ສະໝວຍຕົກ ເຕະຈິງເລີຍ ເຕະເມືອງເລີຍຕົກ ມາໂປະງາແວລ ງາຕະເດີປະຕອຕົກເດ້ ແຕ່ບ້ານນອກຕົກເນາະ. ປ້າ ນີ້ ພວກແມ່ເຖົ້າເພິ່ນຟິງແດດເນາະ ເພາະວ່າຢູ່ນີ້ມີແຕ່ລົມພັດທຸກຄົນ ລົມພັດເຢັນໆ. ຕອນແລງນີ້ລົມເນາະ. ວິຖີຊີວິດຊາວບ້ານ ຕອນນີ້ເພິ່ນກຳລັງຕາກເຂົ້າ. ເອມາຍາຊີໂຕ ແລ້ວກໍຍາກລອກ. ອໍ ຢູ່ບ້ານເພິ່ນນີ້ ເລື່ອງການຕຳເຂົ້ານີ້ລົບລ້າງໄປເບິດແລ້ວ ແຕ່ຄືຊົນນະບົດເຂດເມືອງສະໝວຍນີ້ຍັງມີໃຫ້ເຫັນເດີທຸກຄົນເດີເນາະ. ເຮືອນມຸງຫຍ້າກໍມີໃຫ້ເຫັນ ແຕ່ວ່າທາງນີ້ເຮືອນມຸງຫຍ້າກໍບາງຫຼັງຍັງເຫັນ ບາງຫຼັງບໍ່ເຫັນແລ້ວເນາະ. ສ່ວນຫຼາຍກໍຫຼັງຄາເຮືອນເຂົາເຈົ້ານີ້ມຸງສັງກະສີເອົາ ບໍ່ໄດ້ມຸງຫຍ້າແລ້ວ. ຝາກລົດຈັກຢູ່ນີ້ໄດ້ບໍ່ພໍ່ເຖົ້າເນາະ? ລູກຫຼານຊິເລາະໄປກ່ອນ. ເຮົາວ່າຊິຝາກລົດຈັກປະນຳເພິ່ນຢູ່ນີ້ກ່ອນ ແລ້ວກະເຮົາກໍຊິເລາະໄປຫຼິ້ນໄປກ່ອນ ໄປທາງພຸ້ນ ແລ້ວກັບມາຈັ່ງຊີ້ເດີທຸກຄົນເດີ. ລືມຖາມເດ້ພໍ່ເຖົ້າ ບ້ານອີ່ຫຍັງເດ້ບ້ານເຮົາ? ບ້ານປະຈູເຈິນເນາະ. ພາສາອີ່ຫຍັງເຂົາເວົ້າ? ພາສາອີ່ຫຍັງເດ້ ເຮົາເວົ້າທາງນີ້ ປະໂກະບໍ່? ໂອ້ ເຮົາກໍປະໂກະ ແຕ່ວ່າປາກເວົ້າຄືບໍ່ຄືກັນຫວາ? ບໍ່ແມ່ນພາສາຕາໂອ້ຍບໍ່? ເອົາແລ້ວ ເມື່ອກີ້ວ່າພາສາປະໂກະ. ປະມານຈັກຄອບຄົວເດ້ບ້ານເຮົານີ້? ໂອ້ຍ ມັນຫຼາຍຄອບຄົວ 50 ປາຍ. ໂອ້ 50 ກວ່າຄອບຄົວ. ເອົາ ຂອບອົກຂອບໃຈນະ. ບ້ານເພິ່ນນີ້ຈະເປັນພາສາຕາໂອ້ຍເດີທຸກຄົນເດີ. ເມື່ອກີ້ເພິ່ນຫຼົງນະ ເພິ່ນ ເຮົາວ່າບໍ່ແມ່ນປະໂກະບໍ່? ປະໂກະ ເພິ່ນວ່າ ສຸດທ້າຍກໍແມ່ນຕາໂອ້ຍ. ພາສາຕາໂອ້ຍ ເມືອງຕາໂອ້ຍເນາະ. ເອກະລັກຂອງເມືອງຕາໂອ້ຍ ຄືຊົນເຜົ່າຕາໂອ້ຍເນາະ ແບບຮີດຢະຍໍ ຮີດດັ້ງເດີມເນາະ. ເອົາ ເຮົາຊິເລາະ ຄ່ອຍໆເລາະໝູ່ບ້ານເພິ່ນ. ຕອນນີ້ເຂົາເຈົ້າບໍ່ໄດ້ຢູ່ເຮືອນໃດ ໄປສວນ ຢູ່ແຕ່ພວກຄົນຖອກຄົນເຖົ້າ. ນີ້ບັນຍາກາດທຸກຄົນເອີຍ ສຸດຍອດແຮງເນາະ ບັນຍາກາດບ້ານເພິ່ນ. ເລາະກ່ອນ ເລາະກ່ອນ. ອັນນີ້ຄືບ້ານປະຈູເຈິນເດ້ ກໍຍັງມີເຮືອນແບບຊົນເຜົ່າກະໂດ ເຮືອນແບບຊົນເຜົ່າປະໂກະ ຍັງມີໃຫ້ເຫັນຢູ່ເຮືອນຫຼັງນີ້ນະ. ອາຊີບບ້ານເພິ່ນກໍຊິເຮັດສວນເປັນຫຼັກເລີຍເນາະ ເຮັດນາແດ່ຈັກໜ່ອຍ. ເອົ້າ ເຮົາຂໍໄປຫຼິ້ນຢູ່ນີ້. ຢູ່ກາງບ້ານນີ້ມີແຕ່ຕົ້ນໝາກພ້າວ. ໂອ້ ສະບາຍດີ. ມາຕະເລີ ມາຕະເລີມາ ບຶດເຈີ ພັກຜ່ອນເລີ. ເຮົາຖາມວ່າ ເຮັດຫຍັງຢູ່? ເຂົາວ່າບໍ່ໄດ້ໄປ ບໍ່ໄດ້ເຮັດຫຍັງ ພັກຜ່ອນເນາະ. ຜ່ອນ ອັນນີ້ຕິຕານລະຍັງ ຕິຕານ ເຂົາມາແຕ່ທາງສວນແລ້ວເນາະ. ທາງໄຮ່ທາງສວນ ທາງໄຮ່ທາງສວນ. ຈັກໂມງເລີຍຊິໄປ ຈັກໜ້ອຍ ຈັກໂມງເລີຍຊິໄປ? ເຊໂຍເລີຍຍາໂປະໄມ ກວ່າຈະຈ້າຢູ່ນະໂປະ ກວ່າຈະຈ້າບໍ່ເປາະ. ໂອ້ ຕິຕານເນາະ ຕິຕານບໍ່ໂຈ້ ເລີຍ. ເຮົາຖາມວ່າຈັກໂມງຊິໄປນີ້ ເພິ່ນວ່າຍັງບໍ່ຮູ້ ແຕ່ວ່າຕອນນີ້ກຳລັງພັກຜ່ອນ. ຫຼັງຈາກພັກຜ່ອນຈັກໜ້ອຍກໍຊິໄປ ໄປຕໍ່ ໄປເຮັດສວນ ໄປຕໍ່. ເບິ່ງຂ້າງໃນໄດ້ບໍ່ເຮືອນນີ້? ເຮືອນຄົວບໍ່ຕົວນີ້? ເຮືອນຄົວ. ໂອ້ ນອນສະບາຍເລີຍເນາະ ຕາກ ສະບາຍນອນ ບໍ່ຕ້ອງໃຊ້ພັດລົມ. ເຂດນີ້ມັນລົມພັດແຮງໆ ທຸກຄົນເນາະ ກໍຊິເຢັນໆແດ່ຈັກໜ້ອຍ. ເອົາ ເອົາ ມາເບິ່ງທາງນີ້ອີກ. ຕຸໝໍເລີຍຢູ່ໂປະ. ສະບາຍດີອ້າຍ. ສະບາຍດີ. ໄປໃສຕອນນີ້ນະ? ໄປອັນນັ້ນ ຈອດອັນນັ້ນສຽມ. ໂອ້ ຊິໄປຈອດສຽມ. ໂອ້ ເຮັດສວນບໍ່ບ້ານເຮົາ ຫຼືວ່າເຮັດໄຮ່ຫຼາຍ? ສວນ. ສວນກໍອີຫຍັງເກາະ ສວນມັນຕົ້ນ. ສວນມັນຕົ້ນກັບ ໂອ້ ອັນນັ້ນທາງໄຮ່ ທາງໄຮ່. ເອົາ ເອົາ ເອົາ. ວ້າ ນ້ຳໃຊ້ນີ້ຈະເປັນນ້ຳບາດານບໍ່ ຫຼືວ່ານ້ຳເປັນແບບໃດ? ນ້ຳອັນນັ້ນ ນ້ຳໂປ້ມເອົາ. ນ້ຳໂປ້ມ ເຂົາເຈາະເອງ. ໃຊ້ໄດ້ເນາະ ເພິ່ນມີນ້ຳໂປ້ມຕົວນີ້. ເພິ່ນມີນ້ຳເປັນທີ່ລຽບຮ້ອຍ ນ້ຳເພິ່ນເອງເນາະ. ບ້ານເພິ່ນນີ້ມີຫ້ອງນ້ຳໃຊ້ ມີນ້ຳໃຊ້ ແຕ່ວ່ານ້ຳໂປ້ມເອົາໄດ໋. ນ້ຳໂປ້ມບ້ານເພິ່ນ. ໂອ້ຍ ບັນຍາກາດເລາະເດີ່ນນີ້ ເປັນຊົນນະບົດທີ່ລຽບງ່າຍເນາະ. ນີ້ ກວ້າງເຕີບໃດບ້ານເພິ່ນ ເພາະວ່າ 50 ກວ່າຄອບຄົວເພິ່ນວ່ານະ ຈະໄປຮອດພຸ້ນທຸກຄົນເອີຍເນາະ. ອ້ອມຮອບນີ້ກະປູກຜັກແດ່ນະ. ເອົາ ປະມານນີ້ໄດ໋. ຕົວນີ້ກໍຕົ້ນໝາກມີ ເຮັດໃຫ້ຮົ່ມເຢັນ ເຢັນເຮືອນເພິ່ນນີ້ ບ້ານເພິ່ນນີ້ ສຸດຍອດນະ. ນີ້ ໂອ້ ນ້ອງໝາເພິ່ນຕື່ນ ກຳລັງນອນເນາະ ໄປກວນເຈົ້າເນາະຫຼານເນາະ. ເອົາ ນ້ອງໝາເພິ່ນກຳລັງນອນ ເຮົາຍ່າງເພິ່ນຕື່ນເລີຍ. ອໍ ທາງເທິງເຕັມແຕ່ຕົ້ນໝາກພ້າວພຸ້ນເດ້. ມາ ຊິເລາະທາງນີ້ກ່ອນ. ອັນນີ້ຊິເປັນຕົ້ນໝາກນ້ຳນົມ ແມ່ນບໍ່ທຸກຄົນ? ໂອ້ ແຊບເດີ. ເມືອຕະເລີມາ. ສະບາຍດີ ເມືອຕະເລີ. ເຮົາວ່າສະບາຍດີ ເຮັດຫຍັງຢູ່ ເພິ່ນບໍ່ເວົ້າເນາະ. ໂອ້ ນີ້ເພິ່ນມີໂຮງສີ ປໍ ໂຮງສີໃໝ່ໆເລີຍເນາະນີ້ເນາະ. ໄດ້ໂຮງສີ. ເອົ້າ ຊື້ຫຼາຍປານໃດບໍ່ເດ້ໂຮງສີນີ້? 5 ລ້ານ. 5 ລ້ານ. ໂອ້ ດາວເອົາເລີຍ ດາວເອົາ. ອໍ ກໍພໍດາວແລ້ວ ໄດ້ສວນມັນຈັກໜ່ອຍເນາະ ຂາຍມັນກໍໃສ່ນີ້ບັດນີ້. ບໍ່ໄດ້ໄປສວນບໍ່ມື້ນີ້ນະ? ບໍ່. ເປັນໃດ ຂາຍລຽບຮ້ອຍແລ້ວບໍ່ ມັນຕົ້ນນີ້ຂາຍແລ້ວ? ຍັງ. ໂອ້ ບໍ່ສະບາຍ ເປັນຫວັດເປັນໄອ ນັ້ນແຫຼະ ເພາະວ່າບັນຍາກາດມັນ ເຈັບແອວ ເຈັບຫຼັງ ເຈັບຄໍອີກເດ້. ເພິ່ນວ່າເຈັບແອວ ເຈັບຫຼັງ ເຈັບຄໍ. ໂອ້ ໂທ້ ຢູ່ຈັກຄົນແຫຼະ ຢູ່ໃນຄອບຄົວເຮົາ? ຫົກຄົນ. ໂອ້ ຢູ່ກັບລູກ. ເອົາ ເອົາ ສູ້ໆ ທຸກຄົນເດີນະ. ນາຜູ້ໃດນີ້ ນາອ້າຍບໍ່? ນີ້ນາເພິ່ນຢູ່ນີ້ ຄັກເອີຍ ໃກ້ໆນາຕົວເອງນີ້ເນາະ. ຍາມເຮັດນາກໍຊົມບັນຍາກາດ ຊົມທຳມະຊາດໄປເລີຍ ເລີ. ນີ້ ຕົວນີ້ຈະເປັນເຮືອນຄົວຂອງເຮືອນຫຼັງນັ້ນ. ເຮືອນຄົວເພິ່ນນີ້ມຸງຫຍ້າຕົວນັ້ນນະ. ຄວາຍຜູ້ໃດນີ້? ຄວາຍອ້າຍບໍ່? ບໍ່ແມ່ນ. ຈັກໂຕແຫຼະຄວາຍນີ້? ສອງ. ໄດ້ແຕ່ສອງໂຕນີ້. ຄວາຍ ເພິ່ນມີງົວ ງົວກໍມີບໍ່? ໂອ້ ມີງົວມີຄວາຍ. ເອີຍ ບໍ່ຢ້ານເອີຍ ດາວນີ້ຖ້າຈ່າຍບໍ່ໄຫວກະ ຂາຍງົວຂາຍຄວາຍກໍພໍຈ່າຍແລ້ວ. ລົດຈັກເດ້ບໍ່ມີບໍ່? ມີ. ມີ. ໂອ້ ມີລົດຈັກ. ໂອ້ ຂາຍງົວຂາຍຄວາຍກໍໄດ້ລົດຈັກແລ້ວ ສ່ຳນັ້ນນະ. ໂດຍ ນ້ຳນີ້ເດ້ ນ້ຳຂອງອ້າຍບໍ່? ແມ່ນແລ້ວ. ປໍ ກໍສະດວກສະບາຍແຫຼະ ຖືວ່າບ້ານເພິ່ນກໍພັດທະນາຫຼາຍເຕີບເດ້ທຸກຄົນ. ມີນ້ຳບາດານ ມີໄຟຟ້າ ມີງົວມີຄວາຍ ເຮືອນເພິ່ນມີຫ້ອງນອກຫ້ອງນ້ຳໃສ່ ນີ້. ເອົ້າ ເທົ່ານີ້ແຫຼະ ບ້ານເຮົາກໍສ່ຳບ້ານເຮົານີ້ແຫຼະ ແຕ່ວ່າຄວາມມັກຄືເດີ່ນບ້ານເພິ່ນນີ້ທົ່ງພຽງເລີຍຈັ່ງຊີ້ນະ. ໝູ່ບ້ານທົ່ງພຽງເນາະ ສາມາດ ຄືໃນນີ້ແຫຼະ ຍາມແດດຮ້ອນໆ ເຮົາກໍມານັ່ງພັກຜ່ອນຢູ່ກອງຕົ້ນໄມ້ນີ້ ກໍຊິຮົ່ມເຢັນດີຂະໜາດເນາະ. ຄືເພິ່ນວ່າແຫຼະ ເຢັນສະບາຍ ເຢັນສະບາຍຊາວນາ. ໃນນີ້ແຫຼະ ເຮົາອາຊີບເຮັດໄຮ່ເຮັດນາເນາະ. ໂອ້ ອັນນີ້ຄືໄອເດຍຊົນເຜົ່າຕາໂອ້ຍ ໃນການເຮັດຂຶ້ນ ເອົາໝາກພ້າວທຸກຄົນ ເຂົາເຈົ້າຊິຕອກບັນໄດໃນນີ້ນະ. ໂອ້ ໃນນີ້ກໍຂຶ້ນງ່າຍ ໂອ້ຍ ຈົນຈ້ຳເທິງພຸ້ນເລີຍ. ໂອ້ ສຸດຍອດເລີຍໄອເດຍເພິ່ນນີ້ເນາະ. ເອົາ ເພາະວ່າໝາກພ້າວເຂດຊົນນະບົດມັນສູງແຮງ ແລ້ວເຂົາເຈົ້າກໍເລີຍເຮັດແນວນີ້ ເອົາງ່າຍຢູ່. ໄປ ເຮົາເລາະບ້ານເພິ່ນອີກທຸກຄົນ. ໂອ້ ເຮືອນຄົວ. ໂອ້ ອັນນີ້ອັນຊ້ອນປາເນາະ ນີ້. ໂອ້ໂຫ ອັນຊ້ອນປາຂອງເຂົາເຈົ້ານີ້ ການຫາປູຫາປາ ສະແດງວ່າບ້ານເພິ່ນນີ້ມີປານ້ອຍໆ ປາອັນນັ້ນຫຼາຍຢູ່ເດ້. ສະບາຍດີແມ່ເຖົ້າ. ເຮັດຫຍັງແມ່ເຖົ້າ? ເອົາມາຕະແມ່ ຢາ ໂງ່ ໃຜນອນ? ໄກ່. ໂອ້ ໄກ່ໂກຍ. ອໍ ບໍ່ເຊົາ ຈຸຕະປົງ. ໂອ້ ລູກຊາຍເພິ່ນນອນ ບໍ່ແມ່ນບໍ່ສະບາຍເດ້ ເພິ່ນເມື່ອຍມາແຕ່ເອົາມັນຕົ້ນເນາະ. ກວາຍແຕກປົງຍາເຈີ ອີຢາມາຢາປຶດຫຼັງ ປຶດຫຼັງ ອາຢາໂດຍ ເລີ ເລີ ແມ່ດຸກນະ ເລີ ເກມາ ໄອເກ ໄອ ຢາຕະເກມາ ເກາະຕະເກາະຈາ ເກ ໄອ ເລີ ເຮົາກຳລັງເວົ້າພາສາເຂົາຢູ່ວ່າ ລົກມັນເປັນທີ່ລຽບຮ້ອຍບໍ່? ເຂົາວ່າລົກແລ້ວ ແຕ່ວ່າກະຊື້ເຂົ້າສານໝົດລຽບຮ້ອຍແລ້ວນະ. ເຮົາວ່າ ແນວນັ້ນແຫຼະເນາະ ເກັບເງິນກໍຄືວ່າແຫຼະເນາະ. ເອົາ ຕົ້ນໝາກພ້າວຫຼາຍໆ ບ້ານເພິ່ນທຸກຄົນ. ໄປທາງນີ້ກ່ອນ. ນ້ຳຫ້ວຍບ້ານເພິ່ນບໍ່ມີເດ້ ມີແຕ່ແມ່ແບບນ້ຳບາດານ ນ້ຳໂປ້ມເອົາ ກໍຈະໃສ່ແບບໂປ້ມເອົາເນາະ. ນີ້ເຮືອນເພິ່ນ ຄືໝູ່ບ້ານປາຈູເຈິນ ບ້ານປາຈູເນາະ ຊົນເຜົ່າຕາໂອ້ຍ. ນີ້ກະເຂດຊົນນະບົດເຂດນີ້ມັນກໍບໍ່ແຕກຕ່າງກັນຫຍັງ ຄືເຂດສະໝວຍ ຈະຄ້າຍຄືກັນ ຄ້າຍຄືກັນເບິດເລີຍເນາະ. ບາງວັດທະນະທຳນີ້ກໍມີຢູ່ ບາງມັນຕ່າງກັນ. ແຕ່ວ່າເລບໍ່ຕະປົງຫະຍະ ຢາມາມາ ມາໄປແລ້ວເຈົ້າ. ອໍ ແຕ່ໝູ່ອາໄກ່ບໍ່ຕະ ຖາມວ່າ ແມ່ເຖົ້າບໍ່ໄດ້ໄປຫາ ຫຼືວ່າໄປເຮັດມັນຕົ້ນບໍ່ ສວນມັນ? ລາວວ່າລາວກຳລັງເອົາຫຼານຢູ່ ມີແຕ່ລູກຫຼານລາວໄປ ຜູ້ທີ່ໃຫຍ່ເນາະ. ໂອ້ຍ ເຮືອນເພິ່ນນີ້ມັກປູກຕົ້ນມ່ວງ ເບິ່ງນີ້ ສຸດຍອດເນາະ ປູກເອງກໍກິນເອງແຫຼະ. ນ້ຳໄມ້ມາ ໂອ້ ຂອງປ້າເພິ່ນຜູ້ນີ້ ປູກມັນ ບໍ່ແມ່ນມັນເດ້ ໝາກມ່ວງ ໝາກມ່ວງທຸກຄົນເອີຍ ກຳລັງດອກນີ້ ກຳລັງດອກງາມໆ ຈັກໜ້ອຍກໍຊິໄດ້ເກັບ ຊິໄດ້ກິນແຫຼະ ໄດ້ໝາກແລ້ວ ຈັກໜ້ອຍຊິມີໝາກ. ລະວັງໄອ້ຕົກເດ້ ເອົາໂຕລາອ້າຍ ເອົາໂຕລາ ນີ້ ເດັກນ້ອຍ ເດັກນ້ອຍຫົວແຫຼະ ເວົ້າຢອກເດັກນ້ອຍຫຼາຍ. ອີໝໍແອມຈ່າຍຫຍັງ ມັນດຸງເນາະ ແອມຈ່າຍເນາະ. ເພາະວ່າເຮືອນໃກ້ໆກັນນີ້ຈະເປັນຍາດຕິພີ່ນ້ອງບໍ່? ລາວວ່າແມ່ນ ຈະເປັນອ້າຍເປັນນ້ອງກັນ ເປັນພີ່ນ້ອງກັນນະ. ດຸງເນົາ ດຸງໄຊເນາະ ແອມໄມ້. ດູໄງໃນບ້ານເຕ້ ອັນນັ້ນໃນບ້ານເຕ້. ໂອ້ ໝູ່ບ້ານເພິ່ນນີ້ ເຮົາຖາມວ່າເຮືອນຜູ້ໃດເຮືອນນີ້ ລາວວ່າເຮືອນນ້ອງລາວນະ. ເຮົາເລາະເບິດໝູ່ບ້ານນີ້ ແຕ່ວ່າເຮົາເຫັນເຮືອນນີ້ຄືເຮືອນງາມກວ່າໝູ່ ເຮົາຊິວ່າໄດ້ກໍຜູ້ທີ່ຮັ່ງມີກວ່າໝູ່ໜ້ອຍໜຶ່ງ. ເອົາ ນີ້ ມີແຕ່ເຮືອນກໍ່ເຮືອນຫຼັງດຽວນີ້ ໃກ້ນັ້ນກໍຈະເປັນບ້ານໄມ້ແປ້ນແນວນີ້ເນາະ. ເອົາ ເລາະກ່ອນ ເລາະກ່ອນ. ນີ້ ສະໄຕແນວນີ້ໝົດ ສ່ວນຫຼາຍກໍໄດ້. ໂອ້ ນີ້ເຮືອນຄົວເນາະ ເຮືອນຄົວເຂດຊົນນະບົດ. ຖ້າເວລາຝົນ ລົມ ແບບຝົນຟ້າແຮງໆ ກະ ຫ້ວຍ ປຽກເບິດແລ້ວເດ້ນີ້ນະ ຖ້າຝົນແຮງໆ ຈັ່ງຊີ້. ເຂົາເຈົ້າຄືບໍ່ຫາອ້ອມແອ້ມເນາະ ເຂົາເຈົ້າກໍເຮັດສວນມັນຢູ່ໃດເຂດນີ້ ຄືວ່າແຫຼະ ເຮັດໄຮ່ກະບໍ່ງາມ ເຮັດມັນຕົ້ນກະໄດ້ເງິນເລັກໆນ້ອຍໆ ກໍພໍໄດ້ຊື້ເຂົ້າກິນ. ໂອ້ ງົວເພິ່ນບັກງາມທຸກຄົນ ມີງົວນ້ອຍພ້ອມ. ນີ້ ຈັ່ງໃດ ເຮັດໄດ້ ຈະໄດ້ ບໍ່ໄດ້ໄປສວນມັນບໍ່? ມາແຕ່ສວນແລ້ວ ມາແຕ່ສວນແລ້ວ. ແມ່ນ. ໄດ້ເທົ່າໃດແລ້ວປີນີ້ບ່າວ? 30 ປາຍ 60 ພຸ້ນນະ ໝົດເຮືອນ. ອໍ ເຮືອນ ເຮືອນນີ້ແຫຼະ. ເຮືອນນີ້ບໍ່? ແມ່ນ. ໂອ້ ນີ້ກໍຍັງບໍ່ທັນແລ້ວ. ໄດ້ຈາກສວນມັນເລີຍເນາະ. ໂອ້ໂຫ ສຸດຍອດ. ເອົາ ຊົມເຊີຍ ຊົມເຊີຍ ເພິ່ນໄດ້ກະພໍໄດ້ຢູ່ເດ້ 50-60 ເນາະ. ຖ້າວ່າສະເລ່ຍເຮັດສວນມັນນີ້ ປີໜຶ່ງໄດ້ບໍ່ ປີລະ 100 ລ້ານ? 200 ປີໜຶ່ງ. ແມ່ນ ຍັງບ່ອນດຽວຍັງບໍ່ທັນໄດ້ລົກ. ໂອ້ ປີລະ 200 ລ້ານ ເພິ່ນກໍເລີຍໄດ້ ເພິ່ນກໍເລີຍໄດ້ເຮືອນງາມໃນນີ້. ກໍເລີຍໄດ້ເຮືອນງາມໃນນີ້. ແມ່ນ. ລູກເລາະໝົດບ້ານເຮົານີ້ ເຫັນແຕ່ວ່າເຮືອນຫຼັງດຽວນີ້ ເຮືອນງາມກວ່າໝູ່ ກໍເລີຍຄິດວ່າ ໂອ້ ຄືຊິເປັນເຮືອນນາຍບ້ານບໍ່ ສົມພໍເນາະ. ເອົາ ຊົມເຊີຍ ຊົມເຊີຍເນາະ. ບໍ່ໄດ້ເປັນນາຍບ້ານ ນາຍບ້ານພຸ້ນ. ໂອ້ ພຸ້ນເຮືອນນາຍບ້ານ ເນາະ. ຄົນມາ ຄົນດຸຄົນໝັ່ນບໍ່ອົດບໍ່ຢາກ ມີແຕ່ຄົນປະຊາຊົນເຮັດວຽກຊ່າງ ເນາະ. ແມ່ນແລ້ວ ເອົາ ຊົມເຊີຍ ສອງຄົນກໍມີ ເຮັດວຽກຊ່າງ ປີລະ ຈົບ ມ.7 ເອົາເມຍ ປີລະ 200 ລ້ານກໍພໍ ເຮົາໄດ້ເຮັດສວນ ເຮັດ 2-3 ປີກໍສະສົມໄວ້ກໍຊິໄດ້ຢູ່ ເຮືອນໃນນີ້ຄືເພິ່ນເວົ້າໄດ໋. ໂອ້ ໝົດເງິນບໍ່ແມ່ນນ້ອຍໆໄດ໋ເນາະ ເຮັດນີ້ນະ. ປູນສອບໜຶ່ງເທົ່າໃດແຫຼະ ໝູ່ເວົ້ານະ ນີ້. ດຽວນີ້ກໍປູນໜຶ່ງ ສອບເປັນແສນ. ປາ ແມ່ນແຫຼະ ແມ່ນແຫຼະ ກໍຊິວ່າ ປາໂທ້ ສຸດຍອດເລີຍ. ລູກຫຼານຈັກຄົນແຫຼະ ລູກຫຼານ? ຫຼານຜູ້ໜຶ່ງ ລູກສາມຄົນ ລູກຊາຍ. ລູກຍິງຜູ້ໜຶ່ງ ເນາະ. ເອົາຜົວໝົດ ເນາະ. ຜູ້ໜຶ່ງກໍຍັງຮຽນນີ້ ຊ່ຳມື້ນີ້ຮຽນ ມ.1. ບັດນີ້ຜູ້ທີ່ເຮັດວຽກຫາເງິນ ຫຼືວ່າເຮັດວຽກສວນໄຮ່ສວນນານີ້ຈັກຄົນແຫຼະ? ສອງ. ມີແຕ່ສອງຄົນ. ໂອ້ໂຫ ສາມກັບເຮົາແຫຼະ ນະ. ນີ້ພັກຜ່ອນ ລ້ຽງຫຼານ ບໍ່ມີໃຜລ້ຽງ. ປາ ສອງຄົນເອົາເມຍໝົດ. ຂະໜາດເນາະ ໄດ້ປີລະ 200 ລ້ານ ສຸດຍອດເລີຍ. ຖື ວຽກໄປຮຽນນັ້ນບໍ່ໄດ້ ມີແລ້ວກໍສັ່ງໄປຮຽນ ໄປຮຽນບໍ່ໄດ້. ຂ້ອຍເຮັດວຽກນີ້ໄດ້. ແມ່ນ ແມ່ນ. ຄືຂ້ອຍເຮັດນີ້ເດ້ ຂ້ອຍບໍ່ມີວຽກອີຫຍັງເຮັດ ມີແຕ່ເຮັດມັນນີ້ແຫຼະ. ເຮັດມັນ ພະຍາຍາມເຮັດນີ້ ໂອ້ໂຫ ບໍ່ອຶດເນາະ ຖ້າຮູ້ເຮັດຮູ້ຊອກນີ້. ອັນນັ້ນໄປເຈົ້າໄປອັນ ເອົາ ທຸກຄົນເອົາ ສຳລັບຄລິບນີ້ກໍຂໍຂອບອົກຂອບໃຈ ສຳລັບທຸກຄົນທີ່ໄດ້ມາເບິ່ງວິຖີຊີວິດຊາວບ້ານເນາະ ເຂດຊົນນະບົດ ຫຼືວ່າໝູ່ບ້ານປະຈູເຈິນ ຊົນເຜົ່າຕະໂອ້ຍ ເມືອງຕະໂອ້ຍ ແຂວງສາລະວັນເຮົາເອງນະ. ໝູ່ບ້ານແຫ່ງນີ້ມີປະມານ 50 ກວ່າຄອບຄົວເນາະ ອາຊີບເຂົາເຈົ້າກໍເຮັດສວນມັນ ແລະ ເຮັດໄຮ່ແດ່ເລັກນ້ອຍປະຄອງໄວ້ເນາະ. ບາງຄອບຄົວກໍພໍຢູ່ພໍກິນ ບາງຄອບຄົວກໍຄືເວົ້າແຫຼະ ກໍທຳມະດາ ທຳມະດາທຸກຄົນ. ເຂົາເຈົ້າມີນ້ຳໃຊ້ ແຕ່ເປັນນ້ຳໂປມເນາະ ແຕ່ວ່າເຂົາເຈົ້າບໍ່ໄດ້ມີຄຳວ່າວັດວາອາຮາມ ເຂົາເຈົ້າເຊື່ອຖືຜີບັນພະບຸລຸດ ແຕ່ຍະຍໍພໍ່ແມ່ຮີດດັ້ງເດີມ ເກົ່າແກ່ໂບລານຂອງເຮົານະ ສືບທອດກັນມາເນາະ. ແລ້ວກະໄຟຟ້າກໍມີ ສັນຍານໂທລະສັບກໍມີເນາະ. ສະຫຼຸບລວມແລ້ວກໍຄືຊົນນະບົດທີ່ຢູ່ແບບລຽບງ່າຍສະບາຍເນາະ ງຽບສະຫງົບ ຕິດກັບຖະໜົນດຳເລີຍ ທາງດຳເລີຍ. ແຕ່ນີ້ໄປເມືອງກໍບໍ່ພໍເທົ່າໃດຫຼັກແລ້ວທຸກຄົນ ໄດ້ຢູ່ຫວ່າງປະມານ 50 ຫຼັກ ຫຼື 40 ຫຼັກປະມານນີ້ກໍໄປຮອດເມືອງຕາໂອ້ຍແລ້ວ. ໂອ້ໂຫ ຖືວ່າບ້ານພັດທະນາເຕີບ. ເອົ້າ ໃຫ້ທຸກຄົນນັ້ນຢູ່ດີມີແຮງເດີເນາະ ໃຫ້ທຸກຄົນນັ້ນລ່ຳລວຍ. ບາຍບາຍທຸກຄົນ ພົບວິດີໂອຖັດໄປວ່າເຮົາໄປບ້ານໃດ ຊົນເຜົ່າໃດ ເມືອງໃດ. ໄປທຸກຄົນ.